ໂອ້ຍ ຢູ່ເຮືອນຄົນດຽວຈັ່ງມັນເຊັງເດ້. ຮັລໂຫຼ ເທຍ ໂດຍ ແມ່ນແລ້ວ ຢູ່ໃສ? ຢູ່ໂຮງຮຽນ. ເອົາ ອອກມາກິນເບຍຢູ່ເຮືອນເດ້ ຢູ່ຜູ້ດຽວເຊັງໆນີ້. ຈັກໜ້ອຍໄປ ຈັກໜ້ອຍໄປ ຊື້ເບຍມາເລີຍເດີ. ໂດຍ ໂດຍ ໂດຍ. ຊວນແຫຼ້ພ້ອມຫັ້ນນະ. ໂດຍ ໂດຍ. ໂອເຄ ໂອເຄ. ໂອ້ ມາແລ້ວຫວາ? ມາແລ້ວເຈົ້າ. ໂອ້ ຖ້າຢູ່ເຮືອນແລ້ວ. ໂອ້ ຂອບໃຈ ຂອບໃຈ. ໂອ້ ອາຈານບໍ່ເຂົ້າຫວາ? ອາຈານບໍ່ໄດ້ເຂົ້າຫ້ອງ. ໂອ້ ໄງ ຄືວ່າໂທຫາ ຈະມາ ຈະມາ ບໍ່ ຄືໂທຫາ ຄືໄປໂຮງຮຽນ? ໂອ້ ພໍ່ແມ່ບໍ່ຢູ່ມື້ນີ້ນະ. ເຊັງຢູ່. ໂອ້ ດີລະ ມີຄົນມານຳນີ້. ຕາມ ຕາມ ຕາມ. ໂອ້ ຄັກເນາະ. ກິນ ກິນ. ມາສອງສ່ຽວເລີຍ. ສອງສ່ຽວ ຊວນຜູ້ອື່ນອີກ ບໍ່ຊວນແລ້ວ. ໄປຫຼິ້ນຕໍ່ເອົານີ້. ຫຼິ້ນຢູ່ໃສ? ໂອ້ຍ ວ່າແລ້ວ ໂທຫາໝູ່ຢູ່ ວ່າຊັ້ນເດ. ອໍ ມາຍົກ ຍົກ ຍົກ ໝົດແລ້ວໄປຊື້ໃໝ່ນີ້. ໂອ້ ເມົາ ກຳລັງຊິໂທຫາມຶງພໍດີ. ມຶງກໍໂທມາ. ໂອ້ ຢູ່ເຮືອນຜູ້ດຽວຕິ? ໂອ້ ເປັນຫຍັງ ເປັນໜຸ່ມ ກິນເບຍ. ໂອ້ ເອົາລະ ສຸດຍອດນະ. ໂອ້ ຢ່າ ໂອ້ ໂອ້ ເພິ່ນກິນບໍ່ໄດ້ເດ້. ກິນເຫຼົ້າເມົາແລ້ວຢູ່ສຸພາກັນຂັບລົດຂັບລາເດີ ເພາະວ່າມັນເປັນອັນຕະລາຍ ມັນເປັນສິ່ງທີ່ບໍ່ດີ. ໂດຍ ໂດຍ ໂດຍ. ໂອ້ ເສື້ອຄົມຍາວຫວາ? ໂອ້ ບໍ່ ເສື້ອໃຜ? ເສື້ອຄົມຍາວນີ້. ໂອ້ ເບິດຈະໄປຈັ່ງໃດຊັ້ນນະ? ໄປ ເສື້ອກໍໄປຊັ້ນ. ໂອ້ ໄປກໍໄປ. ເບິດແລ້ວຈະໄປຈັ່ງໃດ? ເອົາ ເພິ່ນເມົາບໍ່ຂັບເດ້ຈ້ະ. ພໍດີເບຍເບິດແມ່ນບໍ່? ໄປຊື້ ໄປຊື້. ໄປຊື້ນີ້ ວ່າ ເອົາ ໄດ້ເລີຍ ຫ້າແກ້ວ. ໂດຍ ໂດຍ ໂດຍ. ໄປ. ຮັລໂຫຼ ມີຫຍັງ? ໂອ້ ກູຢູ່ບ້ານ. ມີຫຍັງ? ວ່າ ລໍ ຮະ ລໍ ອີຫຍັງ ບັກເກ້ຂຶ້ນລົດຕຳອະ. ເອົາແລ້ວ ບັກນີ້ນະ. ແລ້ວເຂົາບອກລາວບໍ່ເຊື່ອລະ ກິນເມົາແລ້ວຢ່າສຸພາບລົດ ຄືການດື່ມເຫຼົ້າເມົາສຸລາເປັນສິ່ງທີ່ບໍ່ດີເນາະ ຄືເພິ່ນ ວ່າ ໂດຍ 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 ໂດຍ. ເຊື່ອຫຍັງ? ດື່ມເຫຼົ້າເມົາສຸລາພາຍປະໝາດ ອາດເກີດບັນຫາຂຶ້ນມາ ອາດເຖິງແກ່ຊີວິດເຖິງຕາຍໄດ້. ເວລາຢ່າເຮັດອີກເດີ. ໂດຍ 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 ເຊື່ອແລ້ວ ຂອບໃຈ. ເອົາ ການດື່ມເຫຼົ້າເມົາສຸລາເປັນສິ່ງທີ່ບໍ່ດີ ຢ່ານັ້ນຢ່າຄິດກິນເຫຼົ້າເມົາແລ້ວ ອີກຢ່າງພວກການຂັບຂີ່ລົດ ເພາະວ່າມັນເປັນອັນຕະລາຍເຖິງແກ່ຊີວິດ ອາດເຮັດໃຫ້ຊີວິດເຮົາຕາຍ ເປັນຕາຍໄດ້.